ພີ່ນ້ອງເນາະ ບ່າວຕູນກໍມາທີ່ບ້ານນ້ອງບອງຄືເກົ່າ ພີ່ນ້ອງເອີຍ ມາຫຼິ້ນ ມາກິນເຂົ້າ ພີ່ນ້ອງເອີຍ ມາຫານ້ອງບອງເພິ່ນ ມາແຕ່ ຊິວ່າເຊົ້າກໍບໍ່ໄດ້ເຊົ້າແລ້ວ ສ່ຳນີ້ 10 ໂມງ ພີ່ນ້ອງເອີຍ ພໍດີບ່າວຕູນກໍຍັງບໍ່ທັນໄດ້ກິນເຂົ້າເຊົ້າ ກໍຊິມາກິນເຂົ້າເຊົ້າຢູ່ນີ້ ພີ່ນ້ອງເນາະ ມາກິນເຂົ້າກັບນ້ອງບອງເພິ່ນ ມື້ນີ້ນ້ອງເພິ່ນກໍບໍ່ໄດ້ໄປໃສ ບ່າວຕູນໄດ້ໂທຫາວ່າໄປໃສ ບໍ່ໄດ້ໄປໃສ ພີ່ນ້ອງເອີຍເນາະ. ເອົາ ກ່ອນຊິໄປຫານ້ອງເພິ່ນ ກະກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ໄປຫານ້ອງບອງເພິ່ນເລີຍ. ເຫັນເພິ່ນເຂົ້າຫ້ອງນ້ຳເມື່ອກີ້ນີ້ ເພິ່ນໄປຊັກເຄື່ອງບໍ່ ເພິ່ນວ່າ ນີ້ ຍັງຝົນຕົກຄືເກົ່າ ພີ່ນ້ອງເອີຍ. ມື້ເຊົ້ານີ້ວ່າຊິເຊົາແລ້ວ ເຫັນແດດອອກມາ ໂອ້ຍ ດີອົກດີໃຈ. ໂອ້ ງາມແທ້. ໂດຍ ສະບາຍດີ. ເບິ່ງທາງນີ້ເບິ່ງ ມັນບໍ່ແຈ້ງ ໃຫ້ຫຍັບໄປເບິ່ງ. ມັນບໍ່ຢາກແຈ້ງປານໃດ. ສະບາຍດີເດີ ສະບາຍດີ. ພໍ່ເຖົ້າ ພີ່ນ້ອງເອີຍ. ເນາະ ບໍ່ໄດ້ໄປໃສບໍ່ມື້ນີ້? ເອົາ ສະບາຍດີເດີ ສະບາຍດີ ທັກທາຍສະບາຍດີ ໂດຍ FC ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ໃຜແດ່ຢູ່ເຮືອນ? ມີແຕ່ສາມຄົນ. ພໍ່ແມ່? ແມ່ໄປແລ້ວ. ແມ່ໄປໃສ? ໄປເກັບກາເຟພີ່ນ້ອງ. ອ້າຍ? ຄືກັນ. ແມ່ກັບອ້າຍໄປ? ໂດຍ. ເອື້ອຍ ພໍ່ ນ້ອງບອງຢູ່? ໂດຍ. ຄືບໍ່ໄປ? ແລ້ວແຫຼະ? ຍັງ. ກິນເຂົ້າແລ້ວບໍ່? ຍັງ. ພໍດີເລີຍວ່າຊິມາກິນເຂົ້ານຳ ເຂົ້າເຊົ້າ. ເຂົ້າເຊົ້າ? ແມ່ນ. ຍັງບໍ່ທັນໄດ້ກິນເຂົ້າເຊົ້າບໍ່? ຍັງເລີຍ. ຈັກໂມງນະ? ບໍ່ຮູ້ຈັກໂມງແລ້ວນີ້ ຫິວເຂົ້າ. ມື້ຄືນນີ້ກໍຢູ່ເດິກ. ດຽວ ກ່ອນຊິໄປກິນເຂົ້ານີ້ ຊິຖາມແດ່ ເຫັນລົງ TikTok ກັນເຊົ້າ ສາລະພາບມາ. ໂພສຫຼິ້ນຊື່ໆ. ເວົ້າມາ ຄວາມຈິງເລີຍ ຄວາມຈິງ ຄວາມຈິງ. ເປັນຫຍັງ? ກໍບໍ່ໄດ້ເປັນຫຍັງ ໂພສຫຼິ້ນຊື່ໆ. ບໍ່ ມັນຕ້ອງມີຫັ້ນແຫຼະ. ເວົ້າມາ ເວົ້າມາ. ບໍ່ມີ. ມີ ມັນຕ້ອງມີ. ເວົ້າມາເລີຍ ບໍ່ຕ້ອງເກງອົກເກງໃຈ. ບໍ່ຮູ້ຊິເວົ້າຫຍັງ ບໍ່ມີ. ໂພສຫຼິ້ນຊື່ໆ. ຍ້ອນອ້າຍບໍ່ໄດ້ໃຫ້ຈັບໂທລະສັບມື້ວານນີ້ບໍ່? ບໍ່. ບໍ່ແມ່ນຍ້ອນຕົວນັ້ນບໍ່? ບໍ່. ຄັນນ້ອງໂພສຫຼິ້ນ ຄັນບໍ່ແມ່ນ ບໍ່ແມ່ນຍ້ອນອ້າຍບໍ່? ບໍ່. ຄັນບໍ່ແມ່ນຍ້ອນອ້າຍ ຍ້ອນຄົນອື່ນ? ຍ້ອນຄົນອື່ນກໍບໍ່ແມ່ນ. ຍ້ອນຄົນອື່ນ? ມັກເພງ ມັກເພງ. ບໍ່ແມ່ນ ອັນນີ້ເວົ້າຄວາມຈິງ ຄືແບບໂພສເຊົ້າ ນ້ອງມັກເພງ. TikTok ກໍເຊົ້າ YouTube ກໍເຊົ້າ ເອີຍ Facebook ກໍເຊົ້າ. ບໍ່ເຫັນເຊົ້າ Facebook. ເຊົ້າ. ບໍ່ໄດ້ເດີ ນັ້ນນີ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອເຄ ຢ່າແຫຼະ ບໍ່ຢາກກ້າວກ່າຍຫຼາຍປານໃດເລື່ອງສ່ວນໂຕ. ຖາມແລ້ວບໍ່ຢາກບອກກໍບໍ່ເປັນຫຍັງ. ໄປຫາກິນເຂົ້າກິນນ້ຳ. ອ້າຍກໍໄດ້ຊື້ ແຕ່ວ່າບໍ່ໄດ້ຊື້ປາທູເດ້. ໂດຍ. ເອົາ ແກງປາເຂົ້າ ຢ່າໃຫ້ແຕ່ງເບິດເດ້ ຈົ່ງໃຫ້ເອື້ອຍ ໃຫ້ພໍ່ໃຫ້ແມ່ເດ້. ບໍ່ໄດ້ຊື້ແຈ່ວບໍ່? ບໍ່ ຕຳເລີຍແຈ່ວນີ້. ໄປ ໄປ ພີ່ນ້ອງເອີຍເນາະ ໄປແຕ່ງປາເຂົ້າ ແລ້ວກໍກິນເຂົ້າກິນນ້ຳ ພີ່ນ້ອງເອີຍ ແລ້ວກໍຈຶ່ງໄດ້ລຸຍງານຕໍ່ ພີ່ນ້ອງ. ມາກິນເຂົ້າຢູ່ນີ້. ໂອ້ ສະບາຍດີເດີນ້ອງບວນເດີ. ອາຍບໍ່? ເອົາ ສະບາຍດີກ້ອງເບິ່ງ ນ້ອງບວນ. ສະບາຍດີ. ນົບ ໂດຍ ນົບ ນົບເບິ່ງ. ໂດຍ ໄປ ພີ່ນ້ອງເນາະ. ບໍ່ເປັນລາຍ ຍາຍຫາງ ແຕ່ງພາເຂົ້າພານ້ຳເລີຍ ບໍ່ເຮັດແຈ່ວກໍໄດ້ນະ ຢາກເຂົ້າແລ້ວນີ້. ບໍ່ເຮັດແຈ່ວກໍໄດ້. ບໍ່ ບໍ່. ໂດຍ. ກິນຢູ່ໃສ? ກິນຢູ່ເທິງ ນີ້ມັນມືດ. ນ້ອງບອງເພິ່ນແຕ່ງພາເຂົ້າກ່ອນພີ່ນ້ອງເອີຍ ແລ້ວກະພາພີ່ພານ້ອງໄປກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ. ນີ້ ບ່າວຕູນກໍໄດ້ຊື້ທອດປາດຸກ ແລ້ວກະໄຂ່ໜຶ້ງ ແລ້ວກະແຈ່ວເດ້ ແຈ່ວມີແລ້ວເດ້. ໃຊ່. ນີ້. ບໍ່ແມ່ນແຈ່ວ ແຈ່ວປາບຳໜັງ ແຈ່ວໜັງ. ບໍ່ແມ່ນແຈ່ວປາບຳ ແຈ່ວໜັງແຊບເດ້ ນ້ອງລອງກິນຕິດໃຈເລີຍ. ແຊບ. ຫວານໝູຕຶກເຂົ້າອັນ ນີ້ ມື້ຄືນນີ້ກະຢູ່ດຶກຢູ່ເດີນພີ່ນ້ອງເອີຍ. ເຮັດຫຍັງ? ຈົນຮອດ 10 ໂມງຢູ່ເຮືອນນ້ອງບອງ ແຕ່ວ່າດຶກ ດຶກທີ່ສຸດເລີຍມື້ຄືນນີ້. ປົກກະຕິນີ້ບໍ່ຮອດສ່ຳນີ້ພີ່ນ້ອງ ບ່າວຕູນມາກະ 7-8 ໂມງກະເມືອ ແຕ່ວ່າມື້ຄືນນີ້ກະ ໂອ້ຍ ຈົນດຶກຈົນເດີນ ຈົນເມືອນອນບໍ່ຫຼັບບໍ່ຮູ້ເມື່ອເລີຍ. ຕື່ນເຊົ້າມາກະຮູ້ສຶກເມື່ອຍໆ. ອາກາດກະໄຄແນ່ກວ່າສອງສາມມື້ຫຼັງທີ່ຜ່ານມາ. ມື້ນີ້ນີ້ແດດຢາກຈະມີໄຄແນ່ໜ້ອຍໜຶ່ງ. ໃສວ່າ ຄັນບໍ່ໄດ້ໄປໃສແລ້ວຊິໄປເກັບກາເຟ. ຖ້າເບິດແຕ່ເຊົ້າຈ້ຳຈົນສວຍນີ້ ບໍ່ໄດ້ຍິນຄຳຕອບເລີຍ. ອໍ ຄືວ່າມື້ນີ້ຄິດວ່າຊິໄປ ໄປໃສ? ໄປປາກຊ່ອງ. ໄປເຮັດຫຍັງປາກຊ່ອງ? ໄປເກັບກາເຟຄືກັນ. ໂອ້ ໄປຮັບຈ້າງຢູ່ຫັ້ນ? ໂດຍ. ໄປແລ້ວກໍມາ? ນອນ. ໄປນອນຢູ່ພຸ້ນເລີຍ? ໂດຍ. ເອີ ບໍ່ໃຫ້ໄປ. ຄິດວ່າຊິໄປຢູ່ຈັກມື້? ເອົ້າ ເກັບຈົນແລ້ວ. ເກັບຈົນແລ້ວເລີຍ? ໂດຍ ທຸກປີກໍໄດ້ມານອນປະມານອາທິດໜຶ່ງ. ຈ້າງ ເພິ່ນຈ້າງແນວໃດ? ຈ້າງໂລ ປີກາຍນີ້ຈ້າງໂລ 2000. 2000 ກິນເຂົ້າເອງ? ກິນເຂົ້າຂອງເພິ່ນ. ປີກາຍນີ້ນ້ອງໄດ້ເທົ່າໃດ? ຜູ້ດຽວນ້ອງເລີຍ? ລ້ານປາຍ. ລ້ານປາຍ? ໂດຍ. ໂອເຄ ຄັນຊັ້ນປີນີ້ອ້າຍບໍ່ໃຫ້ໄປ ລ້ານປາຍອ້າຍຊິເອົາໃຫ້ ເງິນອ້າຍເລີຍ. ຕາມນັ້ນ ພໍ່ແມ່ພີ່ນ້ອງໄດ້ຍິນແລ້ວເດີ ປີນີ້ບ່າວຕູນບໍ່ໃຫ້ນ້ອງບອງໄປຮັບຈ້າງ. ຄັນຊິໄປກໍໄປເຂດໃກ້ໆນີ້ ບໍ່ໃຫ້ໄປໄກ. ດຽວລ້ານປາຍຫັ້ນ ບ່າວຕູນຊິເອົາເງິນບ່າວຕູນໃຫ້ນ້ອງບອງເດີ. ໂດຍ. ບໍ່ໃຫ້ໄປ. ຄັນຊິຮັບຈ້າງ ຮັບຈ້າງເຂດນີ້. ຮັບຈ້າງຫຍັງ? ຮັບຈ້າງກາເຟ ແມ່ຂ້ອຍກໍຍັງບໍ່ທັນໄດ້ແລ້ວ. ໄປເກັບນຳແມ່ຂ້ອຍກໍໄດ້. ໂດຍ. ໄປ ໄປ ພີ່ນ້ອງເອີຍ ໄປກິນເຂົ້າຢູ່ເທິງເຮືອນ ຢູ່ນີ້ມັນມືດ. ຕາມນັ້ນເດີ ບໍ່ໃຫ້ໄປເດ້. ໂດຍ. ມັນໄກຫັ້ນນະ ມັນອື່ນມັນໄກໂພດຫັ້ນນະ ຍາກ. ສົມມຸດວ່າຢາກໄປຫາມັນກໍຍາກ. ໂອ້ ແດດຄັກມື້ນີ້ພີ່ນ້ອງເອີຍ. ມັນອາກາດຈັກແນວໃດພີ່ນ້ອງເອີຍ ບາງບ່ອນກໍແດດ ບາງບ່ອນກໍຕົກ ມັນເປັນຈັ່ງຊັ້ນນີ້. ກິນກ່ອນ. ຮະ? ຊິເອົານ້ຳກ່ອນ. ໂດຍ. ຊິໄປເອົານ້ຳບໍ່? ໂດຍ. ໂອເຄ ພີ່ນ້ອງເນາະ ມາກິນເຂົ້າທີ່ບ້ານນ້ອງບອງຄືເກົ່າຄືເຄີຍ. ມາເດີ ກິນເຂົ້ານຳກັນ. ບໍ່ວ່າເບິດເລີຍນີ້ ໄປຈົ່ງໃຫ້ ຈະໄດ້ຈົ່ງໄວ້ ກິນສ່ຳນີ້ພໍແລ້ວ ກິນເທື່ອລະໜ້ອຍເອົາ. ແຈ່ວ ແຈ່ວ. ມາເດີ ມາເດີ ພີ່ນ້ອງເອີຍ ມາກິນເຂົ້າກິນນ້ຳເດີ. ນອນຈັກໂມງມື້ຄືນນີ້? ບໍ່ຈື່. ໃສ່ນ້ອງບົວເດີ ມາກິນເຂົ້ານຳແມ. ກິນບໍ່ໄດ້. ກິນບໍ່ໄດ້ບໍ່? ໂດຍ. ຄືເກົ່າພີ່ນ້ອງເນາະ ກະຢ່າຟ້າວເບື່ອ ຢ່າຟ້າວໜ່າຍແດ່ເດີພີ່ນ້ອງເອີຍ. ມື້ນີ້ກະພໍດີສະເດັດມາແຈ້ງເລີຍ ບ່າວຕູນຕັ້ງຢູທູບສຳເລັດລຽບຮ້ອຍແລ້ວ. ຊື່ຢູທູບກະບອງຕູນ ບອງບວກຕູນ. ດຽວຈັກໜ້ອຍຊິຖ່າຍຄລິບສັ້ນ ແລ້ວກະຊິລົງຄລິບແລກເລີຍ. ກະຢ່າລືມເຂົ້າໄປຕິດຕາມກັນເດີ. ມາເດີ ມາເດີ ພີ່ນ້ອງເອີຍ ກິນເຂົ້າເດີ. ກິນ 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 ມາກິນຢູ່ນີ້ເລື້ອຍໆ ພີ່ນ້ອງເອີຍ. ແຊບບໍ່? ເປັນຈັ່ງໃດ? ແຊບ. ເພິ່ນໃສ່ໜັງ ແລ້ວກະຫົວຊິງໄຄຊາຍບໍ? ໜັງ ຫົວຊິງໄຄ ຂີງ ແຊບ. ນ້ອງກະເດີຍຢູ່ບໍ່? ໄປວຽກ. ວຽກ. ໄປເກັບກາເຟ. ເກັບກາເຟ. ເຮັດບໍ່ໄດ້. ວ່າຊິໄປຮັບຈ້າງນີ້ ຊິໄປຈັກຄົນ? ໄປ ຍັງບໍ່ທັນຮູ້. ໄປເກັບຈົນແລ້ວນີ້ໄດ້ແຕ່ລ້ານປາຍນີ້ບໍ່? ຮະ? ໂດຍ. ລ້ານປາຍນີ້ ປາຍເທົ່າໃດຄິດວ່າ? ບໍ່ຮູ້. ຄືກັນ ລ້ານຫ້າ. ລ້ານຫ້າ ໂອເຄ ຊິໃຫ້ລ້ານຫົກ. ຊິໃຫ້ລ້ານຫົກເລີຍ. ນ້ອງໄປຮັບຈ້າງເຂດໃກ້ໆນີ້. ໝົດມື້ນີ້ບໍ່ໄດ້ໄປໃສເລີຍບໍ່? ມື້ນີ້? ແມ່ນ. ໂດຍ. ຕອນເຊົ້ານີ້ ແມ່ບອກໃຫ້ນ້ອງໄປບ້ານທົ່ງຫວາຍ. ໄປຫຍັງທົ່ງຫວາຍ? ໄປບຸນບ້ານ. ບຸນບ້ານ ມີພີ່ນ້ອງບໍ່? ໂດຍ. ມັນກໍມີຢູ່ ພີ່ນ້ອງຊວນຢູ່ ບອກຢູ່ ແຕ່ບໍ່ຮູ້ວ່າໄດ້ໄປຫຼືບໍ່ນະ. ຊ່ອງຢູທູບອ້າຍເປີດເລີຍ. ບອງຕູນລູກເຮົາເດ້ ນີ້ພີ່ນ້ອງເອີຍ ບໍ່ຮູ້ວ່າເຫັນຫຼືບໍ່? ຍັງບໍ່ມີຄົນຕິດຕາມຈັກຄົນ. ແມ່ນນັ້ນບໍ່ ນ້ອງກະໂດດ? ໃຊ່. ຍັງຊິຖ່າຍຄລິບແລກພີ່ນ້ອງເອີຍ ດຽວຈັກໜ້ອຍຊິຖ່າຍຄລິບແລກ ແລ້ວກໍຊິລົງປະມານຊ່ຳ 6-7 ນາທີນີ້ແຫຼະ. ມັນຢາກແຊວແດ່ຈັກໜ້ອຍພີ່ນ້ອງ ເພາະວ່າຢູ່ທາງໜ້າເຮືອນນ້ອງບອງນີ້ ເພິ່ນເຈາະນ້ຳ ນ້ຳໃຜ? ຂ້າງເຮືອນນັ້ນນະ. ອັນນີ້ບໍ່? ໂດຍ. ສະແດງວ່າຢູ່ໃນບ້ານນີ້ປົກກະຕິເພິ່ນໃຊ້ນ້ຳປະປາ ນ້ຳປະປາກັບນ້ຳໂປ້ມນີ້ ອັນນີ້ເວົ້າຄວາມຈິງເລີຍ ນ້ຳໂປ້ມດີກວ່າເດ້ ມັນບໍ່ແພງ ນ້ຳປະປາແພງ. ພວກນ້ອງເດືອນເທົ່າໃດນ້ຳປະປາ? 40 ປາຍ. ອັນນີ້ນ້ຳໂປ້ມນີ້ລວມກັບຄ່າໄຟເລີຍ ຄ່າໄຟທີ່ເຮົາໃຊ້ນະ ເພາະວ່າເຮົາໂປ້ມເດ້. ແຕ່ວ່າເວົ້າເລື່ອງຄວາມສະອາດ ບາງເທື່ອນ້ຳປະປານີ້ສະອາດກວ່ານ້ຳໂປ້ມກໍມີ ເພາະວ່າມີໜ່ວຍງານທີ່ຮັບຜິດຊອບອະນາໄມ ຮັກສາອະນາໄມ ປ້ອງກັນ ຮັກສາອ່າງບໍ່? ກັ່ນຕອງ ມີກັ່ນຕອງຫັ້ນນະ. ອ່າງຊິຮັກສາແນວໃດ? ອ້າຍນີ້ແພ້ປາດຸກເດ້ ກິນປາດຸກຍາມໃດ ກະດູກມັນປັກຄໍອ້າຍຍາມນັ້ນ ອີ່ຫຼີ. ແພ້ແນວນັ້ນບໍ່? ແມ່ນ ແພ້ແນວນັ້ນ. ບໍ່ແມ່ນດອກ. ຈັ່ງຊີ້ບໍ່ກ້າກິນແລ້ວນີ້ ມັນຊິປັກຄໍ. ເປັນຈັ່ງໃດໄລຟ໌ສົດມື້ຄືນນີ້? ມີຄວາມສຸກນະ. ມີຄວາມສຸກ. ໂດຍ. ໄລຟ໌ສົດມື້ຄືນນີ້ຄົນເບິ່ງ 13,000. ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງເອີຍ ມາກິນເຂົ້າ ແລ້ວກໍວ່າຊິໃຫ້ນ້ອງບອງແດ່ເປັນຄົນຕອບແຊັດ ບ່າວຕູນກໍຊິເຂົ້າອີເມວ ຈະເອົາອີເມວບ່າວຕູນເຂົ້າໃຫ້ນ້ອງບອງເລີຍ ຕອບເມັ້ນ ບໍ່ມີເງິນເດືອນ. ໄດ້ຢູ່ຕິ? ຕອບໄດ້ ແຕ່ວ່າຢ້ານຕອບຜິດເດ້. ຄັນໂຕໃດແບບຄ້າຍໆຄືເພິ່ນຖາມເຮົາຫັ້ນນະ ເພິ່ນຖາມບ່າວຕູນ ແຕ່ວ່ານ້ອງບໍ່ຮູ້ຕອບ ນ້ອງກະບໍ່ຕ້ອງຕອບ ແລ້ວກະໃຫ້ອ້າຍເປັນຄົນເຂົ້າໄປຕອບເອງຫັ້ນນະ. ສົມມຸດເນາະ ສົມມຸດອ້າຍເຮັດອັນໃດອັນໜຶ່ງ ສົມມຸດເຮັດເຮືອນຊະ ອ້າຍເຮັດເຮືອນແລ້ວ FC ເພິ່ນຢາກຮູ້ວ່າ ຂະໜາດເຮືອນເທົ່າໃດບ່າວຕູນ ນ້ອງພັດບໍ່ຮູ້ເນາະ ນ້ອງບໍ່ຕ້ອງຕອບກໍໄດ້ ແຕ່ອ້າຍເຂົ້າໄປຕອບເອງ. ກະດູກ ອ້າຍແພ້ກະດູກປາ. ອ້າຍອອກມາແຕ່ເຮືອນນີ້ແມ່ຮ້ອງໃສ່ ວ່າອ້າຍຂີ່ລົດມາແຕ່ເຮືອນນີ້ແມ່ຮ້ອງໃສ່ ລາວຢູ່ສວນ ໄປໃສຫັ້ນ ກາເຟຄືບໍ່ເກັບ ຫຼົ່ນໝົດແລ້ວ. ພີ່ນ້ອງ ແຕ່ເພິ່ນກໍຮູ້ແຫຼະ ອ້າຍຊິມານີ້. ຝົນມາອີກແລ້ວພີ່ນ້ອງເອີຍ. ເບິດພີ່ນ້ອງ ອີ່ມ ອີ່ມເລີຍ. ຂອບຄຸນຄັບ. ຍັງບໍ່? ຮະ? ຍັງບໍ່? ຍັງ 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 ຍັງຊິກິນບໍ່? ຊິຕື່ມ? ພໍລະ ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍມີແຕ່ມາກິນເຂົ້າກິນນ້ຳແຫຼະພີ່ນ້ອງເນາະ. ບໍ່ຢາກເຫັນປານໃດ ມືດແຮງເລີຍ ອ້າຍນີ້ມືດແຮງເລີຍ ອ້າຍນີ້ ຄືກັນ ອ້າຍມືດແຮງເລີຍ ຈົນບໍ່ຢາກເຫັນ. ທີ່ຈິງນີ້ ບ່າວຕູນກະວ່າພີ່ນ້ອງຫຼາຍ ຢູ່ບ້ານທວາຍ ເພິ່ນໃຫ້ລົງໄປຫຼິ້ນນ້ຳ. ຕອນນີ້ບ່າວຕູນກະແຊັດຫາບ່າວນົງວ່າ ມື້ນີ້ຊິລົງໄປບ້ານທວາຍເດີ ຄວາມໝາຍຄືບໍ່ໄດ້ອັດຄລິບ ແບບວ່າມາຫານ້ອງບອງ ຫຼືວ່າໄປຫານ້ອງກະເດີຍນະ ໄປເຮັດຫ້ອງນ້ຳ. ແຕ່ນ້ອງບອງນີ້ຄິດວ່າຊິແວ່ຢູ່ ຊິແວ່ຈັກໜ້ອຍ ແຕ່ວ່າກັບນ້ອງກະເດີຍຫັ້ນ ກໍຊິໂຈະກ່ອນ ແມ່ນບໍ່? ແຕ່ວ່າບ່າວຕຽງເພິ່ນໂທມາບອກວ່າ ນ້ອງ ຕອນນີ້ນ້ອງຢູ່ໃສ? ເຮືອນນ້ອງບອງບໍ່? ອ້າຍຢາກໂທຫາ ເພິ່ນວ່າ. ແມ່ນເພິ່ນມີວຽກຢາກລົມນຳນັ້ນແຫຼະ ພີ່ນ້ອງເອີຍເນາະ. ກະຖ້າເພິ່ນໄດ້ອັດຄລິບເປັນຫຍັງ ກໍຢ່າລືມເຂົ້າໄປເບິ່ງທາງຊ່ອງເພິ່ນເລີຍຈັກໜ້ອຍ ພີ່ນ້ອງເນາະ. ບ່າວຕຽງເພິ່ນຊິໂທມາ ນີ້ແຫຼະ ທາງໂທລະສັບອ້າຍນີ້ແຫຼະ ດຽວຈັກໜ້ອຍຊິແຊັດຫາເບິ່ງ ແຊັດຫາເລີຍ. ອີ່ມແລ້ວບໍ່? ຍັງອີກ ຍັງບໍ່ທັນອີ່ມ. ໂດຍ. ກິນ ກິນ ທັນອີ່ມກິນ ພີ່ນ້ອງເນາະ. ເພິ່ນແຊັດມາ ຄັບຜົມ ຂອບຄຸນຫຼາຍໆເດີຄັບ. ບ່າວໂກ ບ່າວໂກແຊັດມາ. ກິນເຂົ້າຫຼາຍເດ້. ຫຼາຍບໍ່? ກິນໂລດ. ນ້ອງບອງວ່າເພິ່ນກິນເຂົ້າຫຼາຍ ເພິ່ນວ່າກິນໂລດນະ ຕຸ້ຍແລ້ວນະ ຕຸ້ຍສ່ຳນີ້ເລີຍ ນີ້ ສ່ຳນີ້ ແລ້ວ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍມາກິນເຂົ້າກິນນ້ຳທາງເຮືອນນ້ອງບອງເພິ່ນ ພີ່ນ້ອງເນາະ. ກໍຂອບອົກຂອບໃຈຫຼາຍໆເດີ ທາງ FC ທຸກທ່ານທີ່ ກໍເອີ້ນວ່າມັກຄລິບ ມັກ ທີ່ເອີ້ນວ່າຊັບພອດເບິ່ງອັນບ່າວຕູນ ແລ້ວກໍນ້ອງບອງ ແລ້ວກໍຂອບໃຈຫຼາຍໆທີ່ບໍ່ຂ້າມໂຄສະນາ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍຊິຂໍຈົບຄລິບໄປຕົງນີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ກໍຍັງມີຫຼາຍໆເລື່ອງທີ່ຈະເຮັດ ແຕ່ຍັງບໍ່ທັນໄດ້ ເອີ້ນວ່າຜູ້ໃຫຍ່ເພິ່ນໄດ້ຫາເຮົາແລ້ວ ເຮົາຍັງບໍ່ທັນໄດ້ເຮັດ ພີ່ນ້ອງເນາະ. ເພາະວ່າເນື່ອງຈາກຝົນຕົກແດ່ ຊ່ວງສອງສາມມື້ຫຼັງທີ່ຜ່ານມາ ກໍເລີຍບໍ່ໄດ້ເຮັດ ບໍ່ສະດວກປານໃດ ພີ່ນ້ອງເນາະ. ກໍຢ່າລືມຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ຂໍກ່າວຄຳວ່າ ສະບາຍດີເດີ ສະບາຍດີເດີ ພີ່ນ້ອງເອີຍ. ໄປແລ້ວ ເຈີກັນໃນຄລິບຕໍ່ໄປ ພີ່ນ້ອງ. ຫຼັງຈາກທີ່ນ້ອງບອງໄປມ້ຽນພາເຂົ້າ ແລ້ວກໍມາຕໍ່ EP ທີ 2 ພີ່ນ້ອງເອີຍ. ໄປ.